ອັນເມຍອັນພໍ່ນ້ອງແຕກໍຄືວ່າລາວເລີກກັນແລ້ວ ບໍ່ແມ່ນບໍ່ຊະ? ບໍ່ໄດ້ ອັນນັ້ນເມຍຜູ້ທີໜຶ່ງອັນນະ. ພໍ່ນ້ອງແຕທີ່ວ່ານ້ອງແຕອັນນ້ອງໄລນີ້ລະວ່າ? ແມ່ນ. ໂອ້ ເລີກກັນແລ້ວ. ຄົນຖ່າຍຄລິບ ບ່ອນນອນເຈົ້ານະ. ໄປພາແມ່ເຂົ້າໄປເບິ່ງ ຍ່າງໄປເບິ່ງບ່ອນເພິ່ນກ່ອນເດີຕູ້ເດີ. ໂດຍໆ ໂອ້ຍ ບໍ່ໄດ້ເບິ່ງແຕ່ດົນແລ້ວໃດ໋. ເບິ່ງ ໄປກວດເບິ່ງກ່ອນ ບ່ອນນອນລູກສາວນີ້. ໃສ ໂອ້ ໃສໆ ໂອ້ ຕະ ເພິ່ນຢາກອວດແມ່ບຸນເດ້ພີ່ນ້ອງ. ຈັ່ງຊີ້ລະອີ່ຫຼ້າ. ເບິ່ງໂທລະທັດກໍບໍ່ໄດ້ເບິ່ງ. ໄປເບິ່ງແຕ່ເຮືອນໝູ່. ຢາດີໃຜນະ? ເອົ້າ ໃຈເດີ. ແມ່ນຫຍັງ? ນົມ. ເອົາ ນົມໂບ. ຂໍຂອບບຸນຂອບຄຸນເດີແມ່ບຸນທີ່ເອົານົມກັບໝາກເງາະບໍ. ແຕ່ວ່າຢ່າຕົວະເດີຕິ. ຕົວພໍ່ນ້ອງດຽວຊິຝາກເຄື່ອງໃຫ້ເດີລະ. ນ້ອງດຽວນອນດີໃຈຢູ່ດົນໆ ໂດຍບໍ່ຝາກນ້ອງດຽວ ແລະນ້ອງດຽວກໍເປັນໄຂ້ບາດນີ້. ເຮົາຈັ່ງວ່າ ພໍ່ເອີຍ ເຮົາຢາກໄດ້ນະເສື້ອ BBT ສົ່ງຈີນນະ ເຮົາຢາກໄດ້ແຮງ. ກໍເລີຍນອນດີໃຈ. ນອນດີໃຈ ດົນໆໄປແລ້ວເປັນໄຂ້. ໂອ້ຍ ຈັກກູເວົ້າຫາຕາຫຍັງ ເວົ້າດ່າຕົວເອງ. ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ພໍ້ກັນຄືເກົ່າຄືເດີມກັບຊ່ອງສາວບຸນມາບ້ານເຮົາເດີພີ່ນ້ອງເດີເນາະ. ພໍ້ກັນມື້ນີ້ແວະມາຫາທາງນ້ອງໄອເດຍ ແວະມາຢ້ຽມຢາມຖາມຂ່າວກ່ອນເນາະ. ເຮືອນນ້ອງໄອເດຍນີ້ຄົບ 2 ປີພີ່ນ້ອງເອີຍ ຮອດເດືອນ 8 ເນາະ. ເຮືອນນ້ອງໄອເດຍນີ້ເຮົາຕັ້ງຂຶ້ນເດືອນ 8 ອອກໃໝ່ພີ່ນ້ອງເອີຍ. ຮອດເດືອນ 8 ນີ້ຄືຄົບ 2 ປີເຕັມເຮືອນຂອງນ້ອງໄອເດຍເນາະ. ມື້ນີ້ແວະມາຢ້ຽມຢາມກ່ອນພີ່ນ້ອງເອີຍ. ເປັນຈັ່ງໃດເດ້ ຍັງເປັນຕາຮັກຕາແພງຄືເກົ່າບໍ່ພີ່ນ້ອງ ນ້ອງໄອເດຍເນາະ. ໂອ້ຍ ໄປໃສເຮີ້ຍອັນນັ້ນ ຮະ? ພີ່ນ້ອງເອີຍເນາະ ສາວບຸນກະແວະມາຫາທາງນ້ອງໄອເດຍຄືເກົ່າຄືເດີມພີ່ນ້ອງ. ມາຍາມໃດກະດີໃຈທີ່ເຫັນນ້ອງໄອເດຍຍັງຄືເກົ່າຄືເດີມພີ່ນ້ອງເອີຍ ມັນຍັງບໍ່ປ່ຽນແປງຄືນ້ອງໄອເດຍເນາະ. ມື້ນີ້ມາຮອດມາເຖິງພີ່ນ້ອງເອີຍ ເຂົ້າຫາທາງນ້ອງໄອເດຍກ່ອນມື້ນີ້. ສາວບຸນບໍ່ໄດ້ມາດົນເຕີບແລ້ວເນາະ. ໂອເຄພີ່ນ້ອງ ກ່ອນອື່ນສາວບຸນຂໍຂອບບຸນຂອບຄຸນທາງຜູ້ໃຫຍ່ເນາະ ທີ່ວ່າໃຫ້ສາວບຸນເຮັດເຮືອນໃຫ້ນ້ອງໄອເດຍສຳເລັດເສັດສິ້ນ. ສາວບຸນກໍເລີຍມາຢ້ຽມຢາມຖາມຂ່າວພີ່ນ້ອງເອີຍ. ເຮືອນຫຼັງນີ້ສາວບຸນຕັ້ງຂຶ້ນເດືອນ 8 ເນາະ ເດືອນ 8 ນີ້ກໍຄືຄົບ 2 ປີເຕັມເຮືອນຂອງນ້ອງໄອເດຍ. ໄປພີ່ນ້ອງ ດຽວເຂົ້າໄປທັກທາຍສະບາຍດີນຳກັນທາງເຮືອນນ້ອງໄອເດຍພຸ້ນແຫຼະ. ຂອບບຸນຂອບຄຸນ FC ທີ່ຄອຍຕິດຕາມໃຫ້ກຳລັງໃຈສາວບຸນສະເໝີມາເດີເນາະ. ຂອບບຸນຂອບຄຸນຫຼາຍໆທີ່ໃຫ້ກຳລັງໃຈ ບໍ່ວ່າ FC ເກົ່າ FC ໃໝ່ເນາະ. ກັນມື້ນີ້ແວະມາຫາລູກສາວຫຼ້າກ່ອນພີ່ນ້ອງເອີຍ ນ້ອງໄອເດຍ. ດົນແລ້ວບໍ່ໄດ້ແວະເນາະ ມື້ນີ້ກໍແວະມາກ່ອນ. ແປກພີ່ນ້ອງ ມາມື້ນີ້ມີໃຜເນາະ ອັນນີ້ນັ່ງຢູ່ເຮືອນນ້ອງໄອເດຍນີ້. ເປັນເວລາດົນນານພີ່ນ້ອງ ຫຼາຍມື້ຫຼາຍຍາມເນາະ ແວະມາຫາທາງລູກສາວຫຼ້າກ່ອນມື້ນີ້. ເອົ້າ ໄປໃສອັນນັ້ນ? ໂອ້ ຮະ? ໂອ້ ເຮັດຫຍັງຫັ້ນນະ? ສະບາຍດີ ແມ່ນຫຍັງ ໃຜ ເພິ່ນມາແຕ່ໃສນີ້? ມາຫຼິ້ນນຳນ້ອງໄອເດຍ. ເພິ່ນມາຫຼິ້ນນຳນ້ອງໄອເດຍ ແມ່ນໃຜຫັ້ນນະ? ໂອ້ຍ ສະບາຍດີເດີພໍ່ຕູ້. ແມ່ນຜູ້ໃດພໍ່ຕູ້? ຄືຍ່າງໄປລະ? ເມຍບ່າວຈ່ອຍ. ຮະ? ເມຍບ່າວຈ່ອຍມາຫຼິ້ນນຳ. ບ່າວຈ່ອຍໃສນະ? ຈ່ອຍນີ້ແຫຼະ ຈ່ອຍອັນນ້ອງແຕນັ້ນແຫຼະ. ພໍ່ນ້ອງແຕ. ໂດຍ. ເມຍພໍ່ນ້ອງແຕ. ໂດຍ. ບໍ່ຄິດວ່າຜູ້ສາວຜູ້ຕູ້ບໍ່ມານັ່ງເຂົ້າມົກຢູ່ວ່າ ໂອ້ຍ ປະຕູມີເດີ. ໂອ້ ເມຍອັນພໍ່ນ້ອງແຕ. ໂດຍ. ໂອ້ ປະຕູບໍ່ໄດ້ຫາເລີຍນີ້. ປະຕູຍັງຢູ່ສະບາຍຢູ່ຜູ້ດຽວ. ຂີ້ຄ້ານນຳໄລເນາະ. ບໍ່ ບໍ່. ໂອ້ ເຮົາຄິດວ່າ ເອົ້າ ຜູ້ຕູ້ໄດ້ເມຍແລ້ວບໍ່ ວ່າດຽວມາ ລົງມາບໍ່ທັນພຸ້ນລະ ບັດຍ່າງໄປເລີຍ. ຍັງບໍ່ທັນເຖິງ. ດຽວມາແຕ່ຫຼິ້ນກັບໝູ່ ຂີ່ລົດໄຟຟ້າໄປຫຼິ້ນນຳໝູ່. ຈະມາແຕ່ຫຼິ້ນນຳໝູ່ ຫຼິ້ນຢູ່ໃສລູກ? ຫຼິ້ນຢູ່ເຮືອນເພິ່ນ. ໂອ້ ບໍ່ໄດ້ອາບນ້ຳບໍ່ລູກ? ຄືເຮັດຄໍເກີບແທ້ມື້ນີ້. ຮະ? ມັນຮ້ອນ. ມັນຮ້ອນ. ອາບເທື່ອໃດກໍເຫື່ອ. ອາບຍາມໃດກໍເຫື່ອ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບຕົ້ມໜໍ່ໄມ້ກັບຈ້ຳແຈ່ວ. ໃຜໄປຫາໜໍ່ໄມ້? ນ້າສາວຫາມື້ວານນີ້. ໂອ້ ບໍ່ໄດ້ໄດ້ບໍ່ເຫັດ ເຂົາເຈົ້າຄືວ່າໄດ້ເຫັດປວກ. ໂອ້ ເຂົາໄດ້ ມັນບ່ອນອື່ນໄດ້ ສະບຸນ ໃນບ້ານນີ້ກໍໄດ້ຢູ່. ຫາໄດ້ບໍ່ຫຼາຍ ບ້ານ ທາງບ້ານໂນນສັນພຸ້ນຫຼາຍ. ມັນອອກ ໄຄແດ່ມາມື້ນີ້ຄືອັນ ລອງໆຂຶ້ນແດ່ມື້ນີ້. ກິນເຂົ້າຫຼາຍຢູ່ບໍ່? ທຳມະດາ ທຳມະດາ. ຊິເປັນສາວເດ້ ຍັງຄືເກົ່າ ມາຍາມໃດກະ ໂອ້ຍ ພີ່ນ້ອງ ອັນນີ້ແຫຼະ ຄົນນີ້ແຫຼະ ຍັງບໍ່ປ່ຽນແປງ ຍັງຄືເກົ່າຄືເດີມ. ອັນນີ້ລູກສາວຫຼ້ານີ້. ດົນປານໃດແລ້ວແມ່ບຸນບໍ່ໄດ້ມາ? ບໍ່ດົນປານໃດ ຮອດແລ້ວທິດໜຶ່ງ. ຮອດແລ້ວ? ເອີ ມາຕັ້ງແຕ່ມື້ໄຂ້ພຸ້ນບໍ່? ເຊົາແລ້ວບໍ່ແມ່ຕູ້ຕົກຄັນໄດຫະ? ເພິ່ນມາແຕ່ຂົວເຊ. ໂອ້ ລາວໄປຂົວເຊ. ໂອ້ ລາວໄປຫຼິ້ນນຳລູກລາວບໍ່ພໍ່ຕູ້? ບໍ່ ເພິ່ນໄປປົວເສົາເກດ. ແມ່ນລະ ໄປນຳລູກ. ປົວເສົາເກດ ລາວບໍ່ສຳບາຍບໍ່? ລາວເປັນໄຂ້. ໂອ້ ເຊົາແລ້ວ. ໄຂ້ແດ່. ແມ່ເຖົ້າ ແມ່ຕູ້ຂ້ານ້ອຍກໍເປັນໄຂ້. ອໍ ມາແລ້ວວ່າ. ອັນຫຍັບເຂົ້າໃກ້ພໍ່ຕູ້ແດ່ອີ່ຫຼ້າ. ມີຫຍັງເຈົ້ານອນນີ້ບໍ່ພໍ່ຕູ້ກາງຄືນ? ນອນຢູ່ນີ້ແຫຼະ ສະບຸນເດີ. ມັນຮ້ອນບໍ່? ມັນຮ້ອນ. ນອນ ນອນຜູ້ດຽວ? ນອນກັບນ້ອຍດຽວ. ບໍ່ອີ່ຫຼ້າ ເຈົ້າບໍ່ຢ້ານ? ເອົ້າ ນອນຢູ່ນີ້ກັບພໍ່ຕູ້ຫະ. ບາງເທື່ອນ້ອງດຽວກັນ ມື້ແລງນີ້ນ້ອງດຽວຊິນອນໃນຄົນດຽວ. ນອນໃນບໍ່ລະ ໃຫ້ພໍ່ຕູ້ລາວນອນນອກເດີລູກເດີ. ຊັກອັນນັ້ນ. ກາງເວັນ ກາງເວັນນະນ້ອງດຽວມານອນຫຼິ້ນນຳ ກາງເວັນນະນ້ອງດຽວມານອນຫຼິ້ນນຳພໍ່ຕູ້ ກໍຍັງບໍ່ໄດ້ຄ່ຳ ຍາມຢາກນອນແລ້ວເຂົ້າໄປນອນຄົນດຽວ. ອໍ ໄຄແດ່ ຈະໄດ້ບໍ່ນອນນຳພໍ່ຕູ້ ເທື່ອຊ່ວຍຫົວເມືອມາໂລດ ພໍ່ຕູ້ໄປຫາຜູ້ສາວແລ້ວ ຫຼານຢູ່ຜູ້ດຽວບາດນີ້. ເພິ່ນກໍເຊັດບ້ານ ຖູບ້ານ. ເອີ ເພິ່ນບໍ່ເຊັດນະ? ເພິ່ນແລ້ວ. ອໍ ກວດເດີລູກເດີ. ກັບພໍ່ຕູ້ນີ້ແຫຼະ. ເພາະວ່າແມ່ບຸນມາຢ້ຽມກໍ ໂອ້ ເຮືອນນ້ອງໄອເດຍກ້ຽງແທ້. ໂອ້ຍ ເຂົ້າທາງໃນກໍບໍ່ຢ້ານບັດນີ້. ບໍ່ຢ້ານບໍ່ບັດນີ້? ບໍ່ຢ້ານແລ້ວ ເພາະວ່າໄດ້ອະນາໄມ ມີພອຍເດ້ສາວບຸນ. ໄປຊື້ພອຍມາປັດມາຖູເຊົ້ານີ້. ແນວໃດມັນຊິກ້ຽງກໍເຮັດເອົາເນາະຫຼານເນາະ. ບໍ່ຢາກໃຫ້ມັນແບບວ່າສົກກະປົກ ສົກກະປົກບໍ່ງາມ. ທຳຄວາມສະອາດເອົາ ພໍ່ຕູ້ເອີຍ ເຮັດຈັ່ງໃດ ເຮືອນຕົວເອງ. ແມ່ນ ກວດເອົາເດີລູກເດີ ແນວໃດມັນຊິກ້ຽງ. ໂດຍ ໃນມື້ໜ້າເຮືອນເປື້ອນ ແມ່ບຸນບໍ່ຢາກມາຢ້ຽມແລ້ວເນາະ. ຢ້ານເຮືອນ. ຢ້ານເຮືອນ. ໃຊ້ຜ້າເຊັດຕີນໄປທາງໃນແລ້ວລະ? ຜູ້ເດນັ້ນຢູ່ ຜູ້ເດ. ບໍ່ແມ່ນຜ້າເຊັດຕີນ ຜ້າປຽກອັນນີ້. ເອີຍ ບໍ່ນານ ທາແດງໆ. ເອົ້າ ເອີນະ. ບໍ່ ພໍ່ຕູ້ ອັນເມຍອັນພໍ່ນ້ອງແຕ ກໍຄືວ່າລາວເລີກກັນແລ້ວ ບໍ່ແມ່ນບໍ່ຊະ? ບໍ່ໄດ້ ອັນນັ້ນເມຍຜູ້ທີໜຶ່ງອັນນະ. ພໍ່ນ້ອງແຕທີ່ວ່ານ້ອງແຕອັນນ້ອງໄລນີ້ລະວ່າ? ແມ່ນ. ໂອ້ ເລີກກັນແລ້ວ. ຜູ້ນີ້ຜູ້ໃໝ່ອີກ. ຜູ້ທີ່ວ່າຢູ່ບ້ານນັ້ນນະເລີກແລ້ວ. ເລີກແລ້ວ. ອັນນີ້ນະເອົາໃໝ່ອີກ. ອັນຜູ້ໃໝ່. ບ້ານໃດອັນນີ້ນະ? ທາງເມືອງໜອງເຫັດ. ມາຢູ່ນຳກັນນີ້ບໍ່? ກະມາຢູ່ນຳກັນ ກະຍັງບໍ່ທັນວ່າ ເຫັນເຂົາມາສອງສາມມື້ນະ. ໂອ້ ບໍ່ແມ່ນເມຍກັບຜູ້ສາວອີກແລ້ວເນາະ ຄັນມາຢູ່ນຳກັນກະຜົວເມຍແລ້ວເນາະ ຕູ້ເນາະ. ແມ່ນ. ອໍ ເຮືອນເພິ່ນຢູ່ບ່ອນເກົ່ານີ້ບໍ່? ຢູ່ບ່ອນເກົ່າຫັ້ນແຫຼະ. ທາງພຸ້ນ ທາງລົງ. ເພາະວ່າ ຫຼືວ່າເປັນສາວເປັນບ່າວກໍບໍ່ຮູ້ນຳເຂົາຫັ້ນນະ. ແຕ່ວ່າເຫັນໄປນຳກັນແລ້ວວ່າເມຍ. ຊັ້ນແຫຼະ ຄົນບ້ານເຮົາເນາະ ຄັນມາຢູ່ນຳກັນແລ້ວວ່າເມຍແລ້ວເນາະ ຕູ້ເນາະ. ອໍ ລາວກໍຢາກເອົາມາເບິ່ງລູກເບິ່ງເຕົ້າລາວຫັ້ນແຫຼະເນາະ. ແມ່ນ ລາວກໍຍາກ ຄອບຄົວລາວກໍໄດ້ ກໍບໍ່ມີໃຜເປັນຫຼັກເປັນຖານ ກໍມີແຕ່ລາວຫັ້ນແຫຼະ. ຄືນ້ອງເຕກໍເລີກກັບຜົວແລ້ວເນາະ. ເລີກກັບຜົວແລ້ວເດ້. ກໍມາຢູ່ນຳພໍ່ພີ້ບໍ່ ນ້ອງເຕ ກໍໄດ້? ຢູ່ນຳພໍ່ພີ້ແຫຼະ. ເອີ ພວກອັນ FC ເຂົາມາຖ່າຍວຸ່ນໆໆຢູ່. ແມ່ນບໍ່? ນີ້ແຫຼະ ເພິ່ນເຮັດເຮືອນເຮັດຊານໃຫ້ ແລ້ວພັດປະຮ້າງຢ່າກັນເນາະ. ແມ່ນ. ໂອ້ ພະເຈົ້າ ຄວາມຊິເວົ້າເຮົາກໍໄດ້. ຈັກແນວ. ມີແຕ່ນ້ອງໄອເດຍລະບໍ່ໄດ້ເຮັດໃຫ້ຜິດຫວັງຊຸມື້ນີ້ເນາະລະເນາະ. ປົກກະຕິຄືເກົ່າລາວນະ ມາກໍສະບາຍດີຄືເກົ່າ. ເລີນເກົ່າແຕ່ສູງຂຶ້ນກວ່າເກົ່າບັດນີ້ ຫ່ຽວຂຶ້ນແລ້ວເດ້. ແຕ່ກີ້ນ້ອງໄອເດຍພຽງຂີ້ແຮ່ແມ່ບຸນ. ບັດນີ້ເດ້ສາ ບັດນີ້ ພຽງບ່າ ພຽງຄໍແລ້ວບັດນີ້. ໂອ້ ອີກປີໜ້າປີຮືໜຶ່ງພຽງຄໍ ອີກປີໜ້າຖ້ວມຫົວແລ້ວມາອີກປີໜ້ານີ້. ຊິຈັກປີແລ້ວພໍ່ຕູ້? 11 11 ປີນີ້. ອີກ 7 ປີ ຊິໄດ້ມອບກຳມະສິດໃຫ້ເລີຍ. ແມ່ນ ເຮືອນຫຼັງນີ້. ແມ່ນ. ເພາະວ່າຍັງອັນລໍ 18 ປີກ່ອນນະ. ໃຫ້ເຖິງກ່ອນ. ແພງຢູ່ ແຕ່ວ່າໝໍນີ້ແຫຼະຂອດ. ແພງຄືກັນເນາະ ລູກແຕ່ລະຄົນ. ແພງຄືກັນ ອາບນ້ຳທຸກຂີ້ໄຄເດີລູກເດີ. ຮຸກຍາມໃດມັນກໍຮ້ອນ. ຮຸກຍາມໃດກໍຮ້ອນ. ໂອ້ຍ ແຊ່ຢູ່ອ່າງນ້ຳ ນັ່ງຈົບດີລູກ ນັ່ງງາມໆ. ເປັນຜູ້ແສບຜູ້ສາວ ຜູ້ຍ່າແມ່ຍິງ ເອີ ຕ້ອງນັ່ງງາມໆ. ວ່າຊິຊັກຜ້າຫົ່ມມື້ນີ້ມັນກໍຍາກວຽກ. ຝົນຕົກໄດ໋ຕູ້ເອີຍ ເບິ່ງແດດຄັກໆກ່ອນຈັ່ງຊັກ. ແມ່ນ. ນ້ອງໄອເດຍປູບ່ອນນອນມານີ້ ປູບ່ອນນອນຖ້າ ໂອ້ຍ ຢ້ານຄົນຖ່າຍຄລິບ. ບ່ອນນອນເຈົ້ານະ? ໄປພາແມ່ເຂົ້າໄປເບິ່ງ ຍ່າງໄປເບິ່ງບ່ອນເພິ່ນກ່ອນເດີຕູ້ເດີ. ໂດຍໆໆ. ໂອ້ຍ ບໍ່ໄດ້ເບິ່ງແຕ່ດົນແລ້ວໄດ໋. ເບິ່ງ ໄປກວດເບິ່ງກ່ອນ ບ່ອນນອນລູກສາວນີ້. ໃສ ໂອ້ ໃສໆ ໂອ້ ຕະ ເພິ່ນຢາກອວດແມ່ບຸນເດ້ພີ່ນ້ອງ. ຈັ່ງຊີ້ລະອີ່ຫຼ້າ. ໂອ້ຍ ຜ້າດຳອັນນີ້ ໃຊ້ຜ້າໃໝ່ນະຊະ. ຜ້າໃໝ່ ແມ່ນຜ້ານີ້ຫາບໍ່? ຜ້ານີ້ຫາບໍ່? ແມ່ນ. ໂອ້ຍ ບ່ອນນອນງາມໆ ພັດໄດ້ຜ້າປູດຳໆ ບັດນີ້. ກ່ອງອັນນີ້ມີຫຍັງລູກ ອັນນີ້? ກ່ອງຄື ຄັນມັນບໍ່ມີຫຍັງລະ ເອົາເກັບລົງໄປຖິ້ມເດີລູກເດີ. ໂດຍ. ໂອ້ ໂຕ ມື້ນີ້ພຸ້ນ ເຈົ້າ ນອນຢູ່ພີ້ແລ້ວລູກ ພັດລົມກໍມີ. ພໍ່ຕູ້ລະນອນນີ້ແມ່ນບໍ່? ແມ່ນບໍ່ລະ? ພໍ່ຕູ້ນອນນີ້ບໍ່? ໂດຍ. ເຈົ້າກໍເອົາຜ້າໂຕໃໝ່ແດ່ ອັນຮົ່ມນັ້ນ ໂຕນັ້ນມັນກຳແຮງແລ້ວນີ້. ເບິ່ງແດ່ ເພີເບິ່ງແດ່. ຜູ້ສາວເພິ່ນນີ້ນະ ຊັກ ຫຶ? ຊັກແລ້ວ ຊັກວານຊືນນີ້. ເດີ ປັດບັດໜ້າພຸ້ນ ເອົາຟອຍ ເອົາອີ່ຫຍັງລູບລົງກົກເສົາພຸ້ນ. ໄປໆ ຄັກແລ້ວບາດນີ້. ໂຫ ປີກແມງເມົ່າຍັງອອກບໍ່ເບິດເດເອີຍ. ເອົາກອດກ່ອນ ພໍ່ ໃຫ້ພໍ່ເດ. ປີກແມງເມົ່າຍັງອອກບໍ່ເບິດ. ເອົາ ປີກພັດລົມກໍມີ. ເອົາໄປພອຍກັນເດີແມ່ບຸນ. ໂອເຄ ໂອເຄລູກ. ມື້ນີ້ເຮືອນເພິ່ນກ້ຽງ ເພິ່ນຢາກໂຊພີ່ນ້ອງເອີຍ. ເອົາ ກວາດອອກມາລູກ ເຈນີ້. ມັນພູຂຶ້ນ. ຮະ? ມັນພູຂຶ້ນ. ມັນພູຂຶ້ນ. ກວາດອອກມາລູກຫຼ້າ. ແມງເມົ່າຫຼາຍ ຍາມມະແລງມັນ ເຮົາ ເຈົ້າກໍຈະເປີດໄຟທາງໃນ. ບໍ່ໄດ້ເປີດເດ້ສາວບຸນເອີຍ. ໂອ້ ຍາມນີ້ມັນແບບນີ້ແຫຼະ. ເປີດແຕ່ຊ່ວງນັ້ນພຸ້ນແຫຼະ ແຕ່ຊ່ວງຝົນຕົກ. ຊ່ວງນີ້ບໍ່ເປີດ ຊ້ຳຂີ້ກ້ຽມ ກິນແມງເມົ່າແລ້ວຂີ້ໃຈ. ໂອ້ ຍັງເບິ່ງໄດ້ຢູ່ບໍ່ ໂທລະທັດນີ້ກໍໄດ້? ມັນເບິ່ງ ຈັກມັນເປັນຫຍັງ ມັນບໍ່ມີຖ່ານ. ບໍ່ມີຖ່ານຫຍັງອະ? ຣີໂມດຕາຍ. ຣີໂມດຕາຍ. ໂດຍ. ໂອ້ຍເນາະ ຢາກເບິ່ງຢູ່ ໄປເບິ່ງແຕ່ເຮືອນນ້ອງນ້ຳຝົນ. ບໍ່ມີເງິນຊື້ຣີໂມດ. ມັນບໍ່ແມ່ນຣີໂມດບໍ່ ໄຟ ມັນໄຟເຂົ້າຢູ່ບໍ່? ໄຟບໍ່ໄດ້ຊັອດບໍ່? ເຂົ້າໄດ້ ສາວບຸນ ມັນເປັນຫຍັງ ໂທລະທັດປົກກະຕິ ແຕ່ບັນຫາຣີໂມດມັນຕາຍອີ່ຫຼີ. ຄືບໍ່ລອງຢືມຣີໂມດເຂົາມາລອງເບິ່ງ? ບໍ່ລອງແລ້ວ ມັນມີເງິນບໍ່ໄດ້ອົດເອົາແຫຼະ. ນ້ອຍດຽວຢາກເບິ່ງໂທລະທັດກໍບໍ່ໄດ້ເບິ່ງ. ໄປເບິ່ງແຕ່ເຮືອນໝູ່. ຢາດີໃຜນະ? ຢາດີຜູ້ເຖົ້າ. ນີ້ແມ່ບຸນມີໂທລະທັດກໍຮອດບໍ່ໄດ້ເບິ່ງຊ້ຳ ຢູ່ເຮືອນກໍຄ່ຳມາແລ້ວນອນໂລດ. ເອົາ ປັດອອກມາລູກ. ມາມື້ນີ້ເຮືອນສະອາດເດີມື້ນີ້. ຂໍແຕ່ຜ້າຫົ່ມນີ້ແຫຼະ. ຜ້າຫົ່ມກອງຢູ່ເຈໃຜເຈມັນ. ປົກເຂົ້າໄວ້ ນົກກະຈາບມັນມາເຈາະເຂົ້າ. ໃຫ້ປັດອອກລູກ. ປັດລົງ ປັດລົງ. ໂອ້ ຖືກພໍ່ຕູ້ເດ້. ມາພີ່ ບໍ່ຖືກດອກ. ປັດລົງ ປັດລົງ. ມາມື້ນີ້ເຮືອນເຫຼື້ອມເດ້ມື້ນີ້. ຈັ່ງຊີ້ແມ່ ມາບັດນີ້ຕ້ອງໃຫ້ເຮືອນສະອາດຈັ່ງຊີ້ແມ່. ເຮີ້ຍ ເປັນສາວລະ. ຈົ່ມຢູ່ໄດ້ພອຍ ກວາດໝົດລູກ ແທ້ໆ ນະຮະ ຈະເນາະ ແມ່ບຸນນັ່ງນະ. ຈົ່ມໃຫຍ່ເປັນສາວແລ້ວກໍຕ້ອງທຳຄວາມສະອາດເຮືອນມື້ນີ້. ມາພີ່ ປັດເອົາພີ່ ບັດຄືແມ່ບຸນ. ເອົາ ພໍລະ ໄດ້ລະ. ໄດ້ແລ້ວ ໄດ້ແລ້ວ. ລືມໄປ ເອົາໄປພອຍໄວ້ນອກຫຼືໄວ້ໃນ? ໄວ້ພຸ້ນກໍໄດ້ລູກ. ແຕ່ວ່າເວລາໄວ້ເຮົາກໍຕ້ອງປິ່ນນັ້ນມັນຂຶ້ນເທິງ. ຫ້ອຍໄວ້ຢູ່. ຍ່າງເອົາຂອງມາຝາກເພິ່ນພີ່ນ້ອງເອີຍ. ໂດນໆ ມາຈອບກໍເປັນຕາຮັກຕາແພງຄືເກົ່າລະ ໄອເດຍນີ້. ເອົ້າ ໃຈເດີ. ແມ່ນຫຍັງ? ນົມ. ເອົາ ນົມໂບ. ຂໍຂອບຄຸນຂອບຄຸນເດີແມ່ບຸນທີ່ເອົານົມກັບໝາກເງາະບໍ ກັບໝາກເງາະໃຫ້ນ້ອງໄອເດຍ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ເດີນທາງຕະຫຼອດປອດໄພເດີ ສາທຸ. ໂດຍ ນັ້ນ ມັກແຕ່ໂຕນີ້ແລ້ວ ໂຕເອງບໍ່ໄດ້ຫຼົງບໍ່ໄດ້ລືມພີ່ນ້ອງເອີຍ. ມາຍາມໃດກໍຍັງຄືເກົ່າ ໄອເດຍນະ. ກາບສະບາຍດີ ກໍນ້ອງໄອເດຍຮຽນເວົ້າໄດ້ແລ້ວ. ຮຽນເວົ້າໄດ້ແລ້ວ. ໂດຍ. ລອງເວົ້າເບິ່ງດູ. ບາງເທື່ອກໍນ້ອງໄອເດຍເວົ້າແຕ່ມື້ວານນີ້ ນ້ອງໄອເດຍໃຫ້ໝູ່ຟັງຫາ. ນະ ລອງເວົ້າເບິ່ງດູ ລອງເບິ່ງດູ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ. ພີ່ນ້ອງ ມື້ນີ້ນ້ອງໄອເດຍກໍຊິມາຖ່າຍຄລິບກັບແມ່ບຸນອີກແລ້ວ ກັບນ້ອງໄອເດຍ. ໂດຍ ພີ່ນ້ອງເອີຍເນາະ ນ້ອງໄອເດຍຍັງເປັນຕາຮັກຄືເກົ່າພີ່ນ້ອງເອີຍ. ມາຍາມໃດກໍຄືເກົ່າ ບໍ່ໄດ້ປ່ຽນໄດ້ແປງ ເປັນຄົນຮູ້ຜູ້ດີແລ້ວລະເດີ ເປັນເດັກດີເດີ. ໂດຍ. ໃຫ້ພໍ່ຕູ້ບອກ ແມ່ຕູ້ບອກກໍໃຫ້ຟັງຄວາມເດີ. ໂດຍ. ເປັນເດັກດີ ຜູ້ໃດຈັ່ງຮັກຈັ່ງແພງ. ນ້ອງໄອເດຍຊິເວົ້າໃສ່ເພິ່ນດອກ ເພິ່ນຕົກໃສ່ ເພິ່ນຕົກເຮືອນແຮງ ເພິ່ນແຮງໜັກກວ່າເກົ່າ. ຫື? ຕົກເຮືອນແຮງໜັກກວ່າເກົ່າ. ໂດຍ. ໜັກແນວໃດອະ? ໜັກແລ້ວ. ກິນເຂົ້າຊິ ກິນເຂົ້າຫຼາຍ ຊື່ກໍແຮງຮ້າຍ. ເຮົາ ໂອ້ຍ ກິນເຂົ້າຫຼາຍແຮງໃຫຍ່ ຫາເງິນໃຫ້ເຈົ້າແລ້ວວ່າ. ລາວກໍເວົ້າວ່າຊັ້ນລະ ຜູ້ເຖົ້າຢ່າຊາລາວເດີລະເດີ. ຜູ້ເຖົ້າກໍແບບນັ້ນແຫຼະ ຮັກແພງເພິ່ນ. ເວລາພໍ່ຕູ້ບໍ່ຢູ່ກໍໄດ້ໄປຢູ່ນຳແມ່ຕູ້. ກໍບໍ່ໃຫ້ຖືສາເນາະ. ເວລາແມ່ຕູ້ບໍ່ຢູ່ກໍມາຢູ່ນຳພໍ່ຕູ້ຊີ້ລະ. ຮັກພໍ່ຕູ້ແມ່ຕູ້ເດີ. ອີສາກິນຂະໜົມມັນຊື່ກໍຮ້າຍເລີຍ. ນ້ອງດຽລະຫົວໄປ ກິນເບິ່ງດູ ລອງກິນເບິ່ງດູໝາກເງາະ. ຜູ້ເຖົ້າກໍແບບນັ້ນລະ ເພິ່ນກໍຊິຈົ່ມເກັ່ງແດ່ຈັກໜ້ອຍ. ຍັດໃສ່ຖົງ. ກິນໃຫ້ມັນເປັນລະບຽບເດີ. ຢ່າໄປເອົາແຂ້ວກັດເດ້. ຢ່າໄປເອົາແຂ້ວກັດນະ. ມັນມີອັນຢາຢູ່ເດ້. ເຄມີເດ້ນີ້. ເຂົາສີດຢາໄດ້ລູກເອີຍ. ເລັບຢິກໂລດ ແມ່ບຸນກິນນະ ມີແຕ່ເອົາມີດປາດໂລດ. ພໍ່ຕູ້ກໍແຮ່ງອັນ ພໍ່ຕູ້ຢາກກໍກິນນຳ ກິນໂລດ. ເປັນແນວໃດ? ໄດ້ກິນເລື້ອຍຢູ່ບໍ່ໝາກເງາະ? ບີບອອກເດີ ບີບອອກຈາກ ຮະ? ບໍ່ໄດ້ກິນຈັກເທື່ອ. ບໍ່ໄດ້ເຄີຍກິນແລ້ວ. ເອົາກິນໂລດ. ບໍ່ໄດ້ໄປເມືອງ ບໍ່ມີເງິນ. ໄປເມືອງຄືມີເງິນ ຄືແຫຼະເນາະ ແນວບໍ່ໄດ້ຫາເງິນຫາຄຳມັນກໍບໍ່ມີ ເງິນຄຳກໍໄດ້. ບັດໄດ້ກິນກັບແມ່ນ້ອງອາເດຍມາພຸ້ນແຫຼະ. ເຖິງບໍ່ໄດ້ລາວຊິມາ ສົງການປີໜ້າ ອີກແລ້ວ ສົງການນີ້ເລີຍ. ພໍ່ນ້ອງອາເດຍປີນີ້ເພິ່ນຊິມາແທ້ ເພິ່ນບໍ່ຕົວະ. ຊິມາອີກແລ້ວ ມາມື້ໃດລະ? ສົງການຄືກັນ ພຸ້ນນະ ຫາກໍໄດ້ສອງເທື່ອສົງການແລ້ວ. ອັນນີ້ເພິ່ນຊິບໍ່ຕົວະ ເຮົາກໍວ່າ ພໍ່ຢ່າເວົ້າຕົວະເຮົາເດີ ເຮົາຊິເປັນໄຂ້. ວ່ານີ້ ບໍ່ໃຫ້ເວົ້າຕົວະ ຢ້ານເປັນໄຂ້. ຄວາມນັດສົງການປີໜ້ານີ້ໃຫ້ມີໜ້າ ສົງການນີ້ເລີຍເນາະ ສອງສົງການ ແລ້ວກໍປີໜ້ານີ້ກໍສາມສົງການແລ້ວ. ໃຫ້ມີໜ້າມາຮ່ວມກັບນ້ອງອາເດຍ ເພິ່ນວ່າ ເພິ່ນວ່າບໍ່? ເພິ່ນໂທມາບໍ່? ເພິ່ນໂທມາ ຄຸຍກັບພໍ່ ບໍ່ໃຫ້ເວົ້າແບບວ່າຕົວະຄືຜ່ານມາບໍ່ໄດ້. ອໍ ວັນນີ້ນະເພິ່ນເວົ້າ ຕົວະບໍ່ໄດ້ ນ້ອງອາເດຍເປັນໄຂ້ແບບນັ້ນ. ໂອ້ ຂວັນອ່ອນເນາະລະເນາະ. ບໍ່ໄດ້ນະ. ອ້າວ ຕົວພໍ່ຕົວະນະ ນ້ອງອາເດຍ ຕົວະ ນ້ອງອາເດຍກໍເປັນໄຂ້ແບບນັ້ນຫັ້ນແຫຼະ. ໂອ້ ກະບະກະເບາະ. ບັດນີ້ໄດ້ວ່າຢ່າຕົວະເດີຕິ. ຕົວພໍ່ນ້ອງອາເດຍວ່າຊິຝາກເຄື່ອງໃຫ້ເດີລະ ນ້ອງອາເດຍນອນດີໃຈຢູ່ ດົນໆ ໂດຍໄປເລີຍ ບໍ່ຝາກນ້ອງອາເດຍ ແລະນ້ອງອາເດຍກໍເປັນໄຂ້ບັດນີ້. ກະບາບກະເບາະ ໂອ້ຍ ກວດອອກ. ໂອ້ເນາະ ວ່າຊິຝາກໃຫ້ນອນດີໃຈບໍ່ລະ? ໂດຍ ບໍ່ຝາກມາເອົາໄຂ້ຊ້ຳ. ຄຶດມາແລ້ວ ໂອ້ຍ ດີໃຈນະ ພໍ່ຊິຝາກເຄື່ອງໃຫ້ໄປອ້າງໝູ່ກ່ອນວ່າ. ໂອ້ຍ ກະບາບກະເບາະ. ເຮົາຈັ່ງວ່າ ພໍ່ເອີຍ ເຮົາຢາກໄດ້ນະເສື້ອ BBT ສົ້ງຈີນນະ ເຮົາຢາກໄດ້ແຮງ ສຸດໃຈເລີຍ. ແບບໃດເສື້ອ ສົ້ງຫຍັງກະ? ສົ້ງຈີນ BBT. ໂອ້ຍ ແມ່ບຸນແຮງບໍ່ສູ້ຊ້ຳ ກັບເສື້ອຫຍັງກະ? ເສື້ອ BBT ເປັນກາຕູນ. ແບບເປັນຊຸດນັ້ນບໍ່? ແບບຂາໃຫຍ່ໆ ຫັ້ນບໍ່ ສົ້ງນະ? ຖົງຢີນ ແລະມີຖົງທາງຂ້າງຫັ້ນບໍ່? ໂອ້ ຖົງທາງຫຼັງເນາະ. ມີຖົງທາງຫຼັງ ຫຼືມີຖົງທາງຂ້າງ? ໂດຍ ນ້ອງອາເດຍບອກວ່າ ເພາະນີ້ເດີ ໝູ່ເຮົາໃສ່ແບບນີ້ຫັ້ນແຫຼະ ເຮົາຢາກໄດ້ແຮງໆ. ເຫັນໝູ່ໃສ່ແລ້ວຢາກໄດ້ ເຫັນໝູ່ໃສ່ແລ້ວຕົວເອງບໍ່ໄດ້ໃສ່ ເຫັນແຕ່ໝູ່ເລີຍໄດ້ໃສ່. ສັ່ງໃຫ້ພໍ່ຊື້ໃຫ້ ພໍ່ວ່າຊິຊື້ ກໍເລີຍນອນດີໃຈ. ນອນດີໃຈ ດົນໆ ໄປແລ້ວເປັນໄຂ້ ໂອ້ຍເນາະ ຈັກກູເວົ້າຫາຕາຫຍັງວ່າດ່າຕົວເອງ. ຄັກເອົາແມ່ບຸນ ຄັກນະໄອເດຍ. ໂອ້ຍ ລາວຂຳແລ້ວນີ້ ຈັກວ່າຕາຍເອົາ ເວົ້າແລ້ວບໍ່ຊື້ໃຫ້ເນາະ. ດົນນະບໍ່ເພິ່ນເວົ້ານີ້? ດົນແລ້ວ ດົນແລ້ວ. ໂອ້ຍ ກະບະກະເບາະພີ່ນ້ອງເອີຍ ຈັກວ່າຕາຍ ເຈັບດາກຢາກຕາຍ ສັກຢາ ເວົ້າໃສ່ຕົວເອງ. ໂອ້ຍເນາະ ກະບະກະເບາະພີ່ນ້ອງເອີຍ ນອນຖ້າເອົາເຄື່ອງດີໃຈວ່າ ບໍ່ໄດ້ ບໍ່ໄດ້ ຢູ່ຕາຍເນາະ ຢູ່ຕາຍບໍ່ໄດ້ຊ້ຳ ເລີຍເປັນໄຂ້. ໂອ້ຍ ສັ່ງວ່າ ພໍ່ເອີຍ ຊື້ໃຫ້ເຮົາເດີ ເສື້ອ BBT ສົ້ງ ມັນມີສົ້ງຢີນຫັ້ນ ມັນກະຕຸ້ນຢູ່ທາງໜ້າຫັ້ນ. ລໍຖ້າ ລໍຖ້າໄປ ລໍຖ້າ ພໍ່ບໍ່ມີເງິນຝາກ ໂອ້ຍ ເປັນໄຂ້ເລີຍ ຈັກເວົ້າຕາຍຫຍັງ ຂວັນອ່ອນເລີຍບັດນີ້. ໂອ້ຍ ໄອເດຍນີ້ເນາະ ຄັກໆໆໆ ນ້ອງໄອເດຍນີ້. ແມ່ເດ້ຊະ ບໍ່ໄດ້ສັ່ງຫຍັງບໍ່? ແມ່ນະບໍ່ມີເງິນ ບໍ່ມີເງິນໄປເລື້ອຍໆ. ຕະຫຼອດ ແມ່ມີແຕ່ບໍ່ມີເງິນ ແມ່ນີ້. ໂອ້ ບໍ່ມີຕະຫຼອດ. ຄືບອກລາວມາຈ້າງດຳນາຢູ່ບ້ານເຮົາພີ້ເດີ. ບໍ່ມີເງິນຈັກໄປໄທວິສັງຊະ ເນາະ. ໂອ້ ຄັກເດ້ໄອເດຍນີ້ ຢາກໄປຢູ່ບ້ານພີ້ເນາະ ໄປກໍບໍ່ໄດ້ເງິນເນາະ. ບໍ່ໄດ້ເງິນ ຢູ່ລາວດຳນາໄດ້. ຂີ້ຕົວະລູກຫັ້ນ ຊິຊື້ເຄື່ອງໃຫ້ໄດ້ເບິ່ງຄລິບນີ້. ຢູ່ບ້ານດີກວ່າເນາະ. ກະບາບກະເບາະ ພີ່ນ້ອງເອີຍ ຂວັນອ່ອນຈົນເປັນໄຂ້ ຍັງບໍ່ມີໄດ້ເງິນ. ຄັກໆໆ ໄອເດຍນີ້ມາ ມານີ້ ຂຳເລີຍມື້ນີ້ເນາະ. ຢາກໄດ້ຊຸດ ເປັນເກາະເສື້ອຫຍັງເກາະ? ເສື້ອບີບີດີ ຊົງຢີນ. ເອີຍ ມັນມີຊົງຢີນດອກ ມັນມີ ບີບີດີ ຊົງບີບີດີ. ເຮົາເຫັນໝູ່ໃສ່ເລີຍ ເຮົາເຫັນເຂົາ ມັນເປັນຊົງຢີນແລ້ວມັນສີຫຍັງຫັ້ນ ສີຫຍັງກໍມີບໍ? ສີອອກຄຳໆ ຫັ້ນເດ້ ສີອອກ ຊົມພູກໍມີ ເຮົາວ່າ ເສື້ອນະເປັນສີຊົມພູ ສີຟ້າເນາະ ແມ່ນບໍ່? ເຫັນ ເພາະເຮົາມັກສີຊົມພູ ມັນມີກາຕູນ ຖາມເຂົາໂລດ ຢູ່ນະໄທນະ ມັນບໍ່ອຶດດອກ. ກາຕູນບີບີທີ ມີຊົງຢີນຕິດຫາດອກ. ອໍ ລະວາງສ່ຳນີ້ແຫຼະເດີວ່າ ສ່ຳນີ້ແຫຼະເດີ ດົນໆ ແລ້ວເປັນໄຂ້ ໂອ້ຍ ຈັກວ່າສະແຕັກຫຍັງເດ້ ຮ້າຍຕົວເອງ. ເອີຍ ໄອເດຍເອີຍ ກິນ ກິນນີ້ລະ ແກະກິນລູກ. ໃຫ້ພໍ່ຕູ້ກິນນຳ. ກິນແລ້ວແຫຼະລູກ ກິນແລ້ວ. ແວະມາຫຼິ້ນນຳ ໄວ້ມື້ໜ້າພຸ້ນແຫຼະ ຊິແວະມາອີກ. ກໍມາແຕ່ໃຫຍ່ງົວໄປກັບເພິ່ນ ເອົາ ງົວໃຜ? ງົວຢູ່ໂຮງການພຸ້ນແຫຼະ. ງົວອັນໄອເດຍຕະກີ້ຫັ້ນບໍ່? ນ້ອງໄອເດຍແຫຼະ. ໂອ້ ທີ່ວ່າແມ່ເພິ່ນໃຫ້ກິນນະ. ໂດຍ. ໄດ້ລູກຈັກໂຕລະ? ສອງໂຕແລ້ວເດ້. ໂອ້ ປັນກັນເດີ ເຮົາຜູ້ລະໂຕເນາະ. ປີນີ້ກໍຊິຕົກອີກໂຕໜຶ່ງກໍເປັນສາມ. ໂອ້ ຄືແຜ່ແທ້. ແຜ່ແລ້ວ ພໍ່ຕູ້ລ້ຽງປີລະລູກໄດ້. ໂອ້ ແມ່ນບໍ່? ລ້ຽງຄວາຍຄືກັນ ໃນຊຸມນີ້ລ້ຽງນີ້ 3 ປີ 4 ປີກໍລູກໜຶ່ງກໍຍັງບໍ່ໄດ້. ເຈົ້າມາຜູກຢູ່ໃສບັດນີ້? ຜູກຢູ່ຫ້ອງການນັ້ນເດ້. ບໍ່ແລ້ວບັດກາງເວັນກາງຄືນນະ? ກາງຄືນນັ້ນນະ ຜູກຢູ່. ມັນນະບໍ່ຢາກໃຫ້ລູກກິນນົມ ມັນເຕະ. ເອົ້າ ມັນມີລູກອີກແລ້ວເນາະ. ມີແລ້ວ. ໂອ້ ແຜ່ດີ ເຮົາແບ່ງເຄິ່ງກັນເນາະ ຄົນລະໂຕເນາະ. ສາວບຸນເຫັນກໍສາວບຸນມັກງົວງາມນະ. ແມ່ນເດ້ ປີກາຍນີ້ ແມ່ບຸນໄປແລ້ວ ແມ່ບຸນແນມເບິ່ງແລ້ວໃນຫ້ອງການນະ ເຫັນແລ້ວແຫຼະ. ແມ່ນແລ້ວນະ. ຖ້າແມ່ບຸນທາງເມືອຫາ ເອົາຂຶ້ນລົດເມືອເລີຍ. ແມ່ບຸນຈູງເອົາໂຕໜຶ່ງ ແມ່ບຸນຈູງຂຶ້ນລົດເມືອເລີຍເນາະ. ໃຫ້ໂຕໜຶ່ງເດີ ໃຫ້ບໍ່? ໃຫ້ ແມ່ບຸນຊິເອົາ ໃຫ້. ໂອ້ ວ່າບໍ່ໄດ້ຂີ້ຖີ່ເດ້ພີ່ນ້ອງເອີຍ ໃຫ້ວ່າຊັ້ນ. ແມ່ນາງແຮງງາມ ຜູກໄວ້ໃນຫຼັກຖົງ. ໂອ້ ຜູກໄວ້ເນາະ. ແມ່ນໝົດແຫຼະ. ລ້ຽງໄວ້ ບັດຍາມເຮົາສັບສົນ ບັດບໍ່ມີ ເຮົາກະພໍໄດ້ຂາຍ. ແມ່ນ ພໍໄດ້ຂາຍເນາະລະເນາະ. ງົວລຸງແນ່. ງົວເຈົ້ານະເປັນສາມໂຕທັງແມ່ແມ່ນບໍ່? ສາມໂຕ ງົວນ້ອຍດຽວ. ງົວລຸງກໍສາມໂຕຄືກັນ ແຕ່ເພິ່ນຂາຍໂຕໜຶ່ງ. ຍັງສອງ ເພິ່ນຂາຍໄປປາກເຊ. ຫາກງົວດຽວນີ້ກໍບໍ່ຄ່ອຍເປັນລາຄາເນາະ. ໂອ້ ບໍ່ຄ່ອຍເປັນລາຄາ. ບໍ່ຄືກ່ອນໆ. ບໍ່ຄືເດ້. ໂຕບັກໃຫຍ່ກໍໄດ້ແຕ່ 2-3 ລ້ານ. ເອົາໄວ້ເຈົ້າດີລູກ. ເອົາໄວ້ເຈົ້າດີລູກ ແມງວັນ. ກິນນົມນະ ກິນແດ່ ແຮງຈ່ອຍຫາ. ບໍ່ໄດ້ ເຜື່ອແມ່ບຸນຊິມາອີກ. ຄວາຍຈະໃສ່ຄວາຍເປັນແມ່ໃຫຍ່ໆ ໂຕໜຶ່ງ 5 ລ້ານເຂົາໃຫ້. ຄວາຍເຈົ້າຄິດເບິ່ງ ສາວບຸນ ບໍ່ເປັນລາຄາປີນີ້. ໂອ້ ລ້ຽງໄວ້ ຢ່າວ່າ ລ້ຽງ ລ້ຽງໄວ້ ເວລາເຮົາບໍ່ມີອີ່ຫຼີ ລໍພັດພໍໄດ້ເຍາະໄດ້. ແມ່ນ ແມ່ນາງໃນປີໜ້ານີ້ກໍຕົກລູກແລ້ວ. ໄດ້ລູກແລ້ວ. ແຊບບໍ່? ກິນແລ້ວກໍເອົາໄວ້ກິນອີກ. ໃນເລີຍລູກເອີຍ. ໄວ້ກິນອີກເດີ ພຸ້ນແຫຼະ ໄວ້ມື້ໜ້າພຸ້ນແຫຼະ ແມ່ບຸນຊິມາຢ້ຽມໃໝ່ ຊິຊື້ມາຝາກໃໝ່. ຍາມມື້ເຊົ້າຊິກິນ. ຍາມມື້ເຊົ້າ ຢ່າງບໍ່ໄດ້ກິນກໍກິນມື້ລະກ່ອງ ໄຄແດ່ເນາະ. ແມ່ນລະ. ຄັນພໍ່ຝາກເງິນມາໃຫ້ກໍຊື້ມາໄວ້ກິນ ນົມກໍໄດ້. ເສີມແຮງຕົວເອງ. ຊັກແດ່ ເສື້ອນະໃຫຍ່ເປັນສາວແລ້ວ. ຊັກແລ້ວ ມື້ອື່ນຊິຊັກແລ້ວ. ເຫັດປວກເຫັດລະໂງກອອກໄດ້ຊ່ວງນີ້. ໂອ້ ຫຼາຍ ສາວບຸນເອີຍ ເດືອນ 7 ນີ້ເຫັດອອກຫຼາຍ. ໄປຫາເດີ ຊວນສາວແຈ່ມໄປຫາເດີ ໄດ້ຫຼາຍໆ ມາໄວ້ໃຫ້ແມ່ ຢູ່ປ່ານີ້ບໍ່ມີ. ຢູ່ໃສມີຊະ? ນະ ຢູ່ຫ້ວຍພຸ້ນ. ຢູ່ຫ້ວຍ. ອັນນີ້ກໍພຸ້ນ ພາດລົງໄປທ່ຽວພຸ້ນ. ເອີ ຄົນມັນເຫຼືອທີບ ສາວບຸນເອີຍ. ຜູ້ໃດກໍຄຳເຫັດອອກເນາະ ໃຜກໍພໍໄດ້ກິນ. ມັນກຳລັງຊິເກີດ ເລີຍໄປຫາກ່ອນແຫຼະ. ໂອ້ ທຳມະດາໄດ້ ຈະກິນດອກຈູມເນາະ. ອັນນີ້ແຫຼະ ແຊມນີ້ກ້ອຍກໍໄປຫາແຫຼະ. ໄດ້ກິນນຳເພິ່ນຢູ່ບໍ່ປີນີ້? ກິນຢູ່. ຮະ ໄດ້ກິນຢູ່. ໄດ້ກິນນຳອ້າຍເຜືອກ. ໂອ້ ພໍ່ນ້ອງພອຍຫັ້ນແຫຼະຫາມາ. ໂອ້ ກິນນຳເຂົາຢູ່. ກິນນຳລູກນຳເຕົ້າຫັ້ນແຫຼະເນາະ. ແມ່ນ້ອງພອຍມັນນອນໃສຊະ? ນອນຢູ່ເຮືອນນ້ອຍມັນນະ. ໂອ້ ນອນຕູບນ້ອຍບໍ່? ຢ້ານວ່າຂຶ້ນນອນນຳພວກແມ່ເຖົ້າ. ຊ່ວງແມ່ເຖົ້ານີ້ກໍໄປນອນເຝົ້າຢູ່ເຮືອນແມ່ເຖົ້າ. ໂອ້ ແມ່ເຖົ້າມາແລ້ວເຂົາກໍນອນເຮືອນເຂົາ. ນອນເຮືອນ. ເຮັດມ້ຽນລູກ ໄວ້ ຢ່າກິນຫຼາຍໝາກກະເຈກນະ ມັນເໝັນນະ. ເມຍນັ້ນເດ້ ເມຍລຸງຈ້ອຍເດ້. ໂອ້ ເມຍລຸງຈ້ອຍກິນ ຕຳໝາກຫຸ່ງ. ໂອ້ ແຄ່ກິນຕຳໝາກຫຸ່ງ. ເຈົ້າກໍກິນບໍ່? ໄອເດຍເອີຍ ໄອເດຍເອີຍ ມັນຍັງຕ່າງຄຳຕ່າງເງິນບໍ່ນີ້? ໃຜຊື້ໃຫ້? ແມ່ ຍັງໄດ້ຕ່າງຄຳຢູ່. ເອີ ອົດເອົາ ດຽວລາວຫາເງິນມາໃຫ້ໄດ້ອີກດອກ ຕ່າງຄຳກໍໄດ້. ປີນີ້ໄດ້ຖືຕ່າງເງິນເບິ່ງ ໃຫຍ່ກ່ອນ. ເອີ ໃຫຍ່ກວ່ານີ້ລາວຊື້ໃຫ້ຕ່າງຄຳກໍໄດ້. ອົດເອົາ. ກ່ອນ. ຢຸດ ເຮັດແນວໃດກ່ອນ? ເຮັດແນວໃດກ່ອນ? ສະບາຍດີ ສະບາຍດີລູກ. ສະບາຍດີກ່ອນ. ສະບາຍດີ. ເຈົ້າເປັນລູກໃຜ? ເວົ້າດີໆ ເວົ້າດີໆ ລູກໃຜ? ລູກແມ່ແກມ. ລູກໃຜ? ບໍ່ເດີ ລູກໃຜ? ເຈົ້າບອກກ່ອນ ບໍ່ໃຫ້ກິນຄັນບໍ່ເວົ້າ. ລູກໃຜ? ຫຶ? ລູກແມ່ແກມລູກ. ລູກແມ່ແກມ. ພໍ່ເດ້ຊະ? ລູກເຜືອກ. ເອົານັ່ງດີໆ. ມື້ນັ້ນເຈົ້າຕົວະຂ້ອຍເດ້ ເຈົ້າວ່າເຈົ້າຊິເມືອຢູ່ນຳຂ້ອຍມື້ນະ. ດຽວເພິ່ນຢາກໄດ້ຫາໃຫ້ນ້ອງແດ່ໝາກເງາະ. ເວົ້ານີ້ເປັນອະໄລເດ້. ດ່າຄວາມເກັ່ງ. ໂອ້ຍ ບໍ່ເອົາເດີລູກ ເຈົ້າຢ່າດ່າເດີ ຄັນດ່າເປັນແມ່ບຸນບໍ່ມາຫາເຈົ້າເດ້. ເບິ່ງ ນີ້ ອັນນີ້ນີ້ ນ້ອຍ ແມ່ນບໍ່? ບໍ່ແຄະບໍ່? ຖ້າໄປດ່ານ້ອງໄອເດຍ ມັນເຮັດແລ້ວລະຈະ ດ່າຄືນ. ເອີ ດ່າແທນ. ເອີ ເຂົາຈະໜີ ເຂົາຈະບໍ່ຢາກຫຼິ້ນນຳ. ບໍ່ ເຈົ້າຢ່າໄປຮຽນດ່າຮຽນດື້ເດີ ບໍ່ໃຫ້ຂີ້ດື້ເດີເດຍເດີ ໝູ່ຊິບໍ່ຮັກບໍ່ແພງເດ້ຂີ້ດື້. ໃຜຂີ້ດື້ແລ້ວບໍ່ມີໝູ່ເດີ. ເຫັນປ້າບຸນມາແລ້ວ ຈື່ບໍ່? ສະບາຍດີເດີ. ຈື່ຢູ່ບໍ່? ຈື່ບໍ່ລູກ? ຈື່ບໍ່? ເງິນຕົວະຊິເມືອນຳມື້ນະ. ມື້ນັ້ນຈະຕົວະຂ້ອຍຊິເມືອນຳ ຢາກຂະໜົມ ໃຫ້ຂະໜົມກິນແລ້ວລະບໍ່ເມືອ. ບໍ່ຂອບໃຈ ຊິບໍ່ຊ່ຳນ້ອງ. ໄປຊະ ດຽວມື້ໜ້າແມ່ບຸນຊິແວະມາຫຼິ້ນນຳໃໝ່ເດີລູກເດີ. ມື້ນີ້ແມ່ບຸນເມືອກ່ອນເດີ ໄປວຽກຕໍ່ກ່ອນ. ຂອບໃຈເດີ. ຈັ່ງຊັ້ນແຫຼະຈັ່ງໄດ້ກິນດຸ ນົບມືພ້ອມລະວ່າຂອບໃຈ. ສາທຸ ຂອບໃຈເດີແມ່ບຸນ. ຂອບໃຈ ເດີແມ່ບຸນ. ໂດຍ ໄປຊະ ດຽວກັບກ່ອນນະ ອີ່ຫຼ້າໄອເດຍ ສະບາຍດີລູກ. ໂດຍ ສະບາຍດີ. ສະບາຍດີ ເອົາຢູ່ດີມີແຮງເດີພໍ່ຕູ້ເດີ. ໂດຍ ທາງປ້າບຸນຄືກັນ. ໂດຍ ມີມື້ໜ້າຊິແວະມາໃໝ່ ໄດ້ຊື້ໝາກເງາະມາຝາກໃໝ່ເດີຫຼ້າເດີ. ໂດຍ ມື້ນີ້ແມ່ບຸນໄປວຽກຕໍ່ກ່ອນ ໃຫ້ຢູ່ດີມີແຮງ. ໂຊກດີ ໂຊກດີ ຢູ່ດີມີແຮງ ທາງປ້າບຸນກໍໄດ້. ໂດຍ ຢູ່ໃຫຍ່ໄວໆເດີ. ນ້ອງໄອເດຍນີ້ ພີ່ນ້ອງເອີຍນະ ປ້າບຸນແວະມາຢ້ຽມນ້ອງໄອເດຍມື້ນີ້. ຂອບບຸນຂອບຄຸນເດີ FC ທຸກຄົນເນາະ ທີ່ເຂົ້າມາເບິ່ງມາຊົມ ຄອຍໃຫ້ກຳລັງໃຈປ້າບຸນສະເໝີມາ ພີ່ນ້ອງເອີຍ. ມື້ນີ້ແວະມາຫຼິ້ນນຳລູກສາວຫຼ້າມື້ນີ້ເນາະ. ສຳລັບຄລິບນີ້ໄປແລ້ວເດີພີ່ນ້ອງເດີເນາະ. ພໍ້ກັນໃນຄລິບໜ້າ ສຳລັບຄລິບນີ້ສະບາຍດີ.